ສະບາຍດີທ່ານຜູ້ຊົມ, ວັນນີ້ເຮົາຈະມາແນະນຳວິທີການເປີດສ້າງລາຍໄດ້ທາງຢູທູບເນາະ ໃນປີ 2020 ສາມາດຜ່ານໂທລະສັບ, ສາມາດແບບກົດລະບຽບໃໝ່ຂອງຢູທູບເນາະ. ໃຫ້ເຮົາເຂົ້າມາໃນນີ້ເນາະ, ເຂົ້າມາໃນແອັບໂຕນີ້ເນາະ. ຖ້າວ່າຜູ້ໃດທີ່ມີອີເມວແລ້ວເນາະ ກໍສາມາດໄປສະໝັກຜ່ານທາງຢູທູບໄດ້ເລີຍ, ແຕ່ວ່າຜູ້ໃດທີ່ຍັງບໍ່ທັນມີອີເມວເນາະ ໃຫ້ເຮົາມາສະໝັກອີເມວກ່ອນເນາະ. ໃຫ້ເຮົາມາພິມເນາະ. ຖ້າວ່າຜູ້ໃດທີ່ມີຈີເມວແລ້ວເນາະ ກໍສາມາດໄປປ້ອນຈີເມວເກົ່າໃສ່ໂຕນີ້ໄດ້ເລີຍເນາະ. ແຕ່ວ່າມື້ນີ້ເຮົາຈະມາແນະນຳວິທີການສະໝັກຈີເມວໃໝ່ເນາະ. ເຮົາຈະມາແນະນຳການສະໝັກຈີເມວໃໝ່, ໃຫ້ມາກົດໂຕນີ້ເນາະ, ສ້າງບັນຊີເນາະ. ແລ້ວໃຫ້ເຮົາເລືອກຕົວທີໜຶ່ງນີ້ເນາະ. ນີ້ຈະເປັນການສະໝັກແບບລະອຽດເລີຍເນາະ. ນີ້ກໍໃສ່ຊື່ຂອງເຮົາເນາະ. ຢູ່ນີ້ກໍແມ່ນໃສ່ບັນຊີອີເມວທີ່ເຮົາຕ້ອງການເນາະ. ຕົວນີ້ກໍແມ່ນໃສ່ລະຫັດຜ່ານເນາະ. ໂຕນີ້ແມ່ນໃສ່ລະຫັດຜ່ານ, ໂຕນີ້ແມ່ນຢືນຢັນລະຫັດຜ່ານເນາະ. ເມື່ອເຮົາໃສ່ໄດ້ແລ້ວເນາະ, ເຮົາກໍມາກົດຄຳວ່າຖັດໄປເລີຍ. ໂຕນີ້ໃຫ້ໃສ່ເບີໂທລະສັບຂອງເຮົາເນາະ. ຂໍເບິ່ງເບີໂທລະສັບກ່ອນນະ. ຕົງນີ້ໃຫ້ເຮົາມາໃສ່ວັນເດືອນປີເກີດເນາະ. ເມື່ອໃສ່ໝົດແລ້ວເນາະ ເຮົາກໍມາໃສ່ໂຕນີ້ເລີຍເນາະ ມາກົດຖັດໄປເລີຍ. ໃນອີເມວທີ່ຢູ່ນີ້ ຄັນວ່າເຮົາມີເຮົາກໍໃສ່ ບໍ່ມີບໍ່ໃສ່ກໍບໍ່ເປັນຫຍັງເນາະ. ເຮົາກໍເລື່ອນມາເນາະ ແລ້ວກໍມາກົດຄຳວ່າຍອມຮັບເນາະ. ເມື່ອເຮົາສະໝັກອີເມວລຽບຮ້ອຍເນາະ ສາມາດການເປີດຊັ້ນລາຍໄດ້ທາງຢູທູບເລີຍເນາະ. ເມື່ອເຮົາສະໝັກອີເມວລຽບຮ້ອຍເນາະ ເຮົາກໍມາໃນໜ້າເກົ່າເນາະ ມາໃນໜ້າເກົ່າຂອງແອັບນີ້ເນາະ ເຮົາກໍມາພິມເນາະ. ມັນຈະຂຶ້ນມາແບບນີ້ເນາະ. ໃຫ້ເຮົາເລື່ອນມາໂຕນີ້ເນາະ ເລື່ອນມາທີ່ໄອຄອນໂຕນີ້. ມັນຈະອອກມາແບບນີ້ເນາະ. ໃຫ້ເຮົາມາກົດທີ່ໄອຄອນໂຕນີ້ອີກຄັ້ງເນາະ. ໃຫ້ເຮົາມາກົດທີ່ວ່າສ້າງຊ່ອງໂຕນີ້ເນາະ. ເຮົາມາກົດຄຳວ່າເລີ່ມຕົ້ນໃຊ້ງານເນາະ. ໂຕນີ້ເນາະ ຖ້າວ່າເຮົາຈະໃສ່ຊື່ທີ່ເຮົາສະໝັກອີເມວ ກໍມາກົດທາງຟາກນີ້ເນາະ. ຖ້າວ່າເຮົາຈະໃສ່ຊື່ຕາມໃຈເຮົາມັກ ເຮົາກໍມາກົດຟາກນີ້ເນາະ. ແລ້ວນີ້ຂ້ອຍຈະສະໝັກຊື່ທີ່ຕາມໃຈມັກເນາະ. ຢູ່ນີ້ແມ່ນໃສ່ຊື່ຊ່ອງເນາະ. ແລ້ວມາກົດຄຳວ່າສ້າງເນາະ. ໂຕນີ້ເນາະ ເຮົາສາມາດປ່ຽນໄດ້ເລີຍເນາະ. ຖ້າວ່າເຮົາຈະເອົາຊື່ທີ່ເຮົາສະໝັກອີເມວ ເຮົາກໍໃສ່ ກໍກົດຖັດໄປເລີຍ. ແຕ່ວ່າຖ້າວ່າເຮົາບໍ່ໃສ່ໂຕນັ້ນ ເຮົາຈະໃສ່ຊື່ໃໝ່ ເຮົາກໍມາປ່ຽນຢູ່ນີ້ໄດ້ເນາະ. ເຮົາມາກົດຄຳວ່າສ້າງຊ່ອງໂຕນີ້ເນາະ. ໃຫ້ເຮົາມາກົດ ຖ້າວ່າມັນອອກມາແບບນີ້ເນາະ ໜ້າຈໍມັນອອກມາແບບນີ້ ໃຫ້ເຮົາມາກົດໂຕນີ້ເນາະ ເດັສທັອບໂຕນີ້ເນາະ. ນີ້ເນາະ ຖ້າວ່າມັນອອກມາແບບນີ້ເນາະ ໃຫ້ເຮົາມາກົດໂຕນີ້ເນາະ ຄຳວ່າຊ່ອງໂຕນີ້ເນາະ. ນີ້ເນາະ ໃນການເປີດສ້າງລາຍໄດ້ໂຕນີ້ ເຮົາຍັງບໍ່ທັນມີສິດເນາະ ເພາະວ່າປະເທດລາວຍັງບໍ່ທັນເປີດສ້າງລາຍໄດ້. ຖ້າ ຖ້າວ່າເຮົາຈະເປີດຊັ້ນລາຍໄດ້ ເຮົາຕ້ອງໄປປ່ຽນໃຫ້ມັນເປັນປະເທດໄທເນາະ. ເຮົາຈະມາແນະນຳວິທີປ່ຽນພາສາກ່ອນເນາະ, ມາປ່ຽນໃຫ້ມັນເປັນພາສາລາວກ່ອນເນາະ. ພາສາມັນຈະຢູ່ໂຕນີ້ເນາະ, ຢູ່ນີ້ເນາະ. ໃຫ້ເຮົາມາເລືອກຄຳວ່າພາສາລາວເນາະ, ຢູ່ນີ້ເນາະ, ພາສາລາວມັນຈະຢູ່ນີ້ເນາະ. ຢູ່ນີ້ເນາະ. ຖ້າວ່າເຮົາຈະເປີດຊັ້ນລາຍໄດ້ໂຕນີ້ເນາະ, ດຽວນີ້ເຮົາຍັງບໍ່ທັນມີສິດເນາະ. ໃຫ້ເຮົາມາເລື່ອນໂຕນີ້ເນາະ, ໃຫ້ເຮົາມາກົດຄຳວ່າສົ່ງໂຕນີ້ອີກຄັ້ງເນາະ. ມາກົດທີ່ສົ່ງໂຕນີ້ເນາະ. ເມື່ອກົດສົ່ງໂຕນີ້ເນາະ, ໃຫ້ເຮົາມາກົດຄຳວ່າຂັ້ນສູງໂຕນີ້ເນາະ. ເມື່ອກົດມາໜ້ານີ້ເນາະ, ເຮົາກໍດຶງເຂົ້າມາເນາະ. ໂຕນີ້ເຮົາມາປ່ຽນໃຫ້ເປັນປະເທດໄທເນາະ. ຢູ່ນີ້ເນາະ, ເຮົາມາປ່ຽນໃຫ້ເປັນປະເທດໄທ ແລ້ວເຮົາກໍມາກົດຢືນຢັນຢູ່ນີ້ເລີຍເນາະ. ມັນຈະຂຶ້ນມາໃຫ້ເປັນປະເທດໄທເນາະ, ແລ້ວເຮົາກໍມາກົດທີ່ສົ່ງໂຕນີ້ເນາະ. ນີ້ເນາະ, ມັນຈະຂຽນວ່າມີສິດຮັບເນາະ, ມີສິດໄດ້ຮັບເນາະ, ກໍຖືວ່າເຮົາສາມາດເປີດຊັ້ນລາຍໄດ້ໄດ້ແລ້ວເນາະ. ແຕ່ວ່າໃຫ້ເຮົາມາຢືນຢັນໂຕນີ້ກ່ອນເນາະ, ຢືນຢັນໂຕນີ້. ໂຕນີ້ເຮົາສາມາດເລືອກທ່ານໂທຫາເຮົາ ຫຼືວ່າສົ່ງຂໍ້ຄວາມ, ສົ່ງລະຫັດຢືນຢັນມາທາງຂໍ້ຄວາມກໍໄດ້ເນາະ. ໃນນີ້ເຮົາຈະເອົາສົ່ງຂໍ້ຄວາມເນາະ, ແລ້ວກໍມາໃສ່ເບີເນາະ, ໃສ່ເບີຂອງເຮົາ. ແລ້ວກໍມາກົດຄຳວ່າສົ່ງເນາະ. ມາເນາະ, ເຮົາກໍມາເບິ່ງລະຫັດເນາະ. ນີ້ເນາະ, ລະຫັດຈະແມ່ນໂຕທີ່ເຂົາສົ່ງມານີ້ເນາະ. ໃຫ້ເຮົາມາກົດສົ່ງໂຕນີ້ເນາະ. ມັນຈະຂຽນວ່າຢືນຢັນແລ້ວເນາະ, ໃຫ້ເຮົາມາກົດສືບຕໍ່ໂຕນີ້ເນາະ. ຢືນຢັນແລ້ວເນາະ, ໂຕນີ້ມັນຈະຂຽນວ່າຢືນຢັນແລ້ວ. ໃນການສະໝັກຂອງເຮົາເນາະ, ເຮົາກໍມາກົດທີ່ໂຕນີ້ເນາະ. ກົດທີ່ເປີດໃຊ້ງານເນາະ. ເມື່ອມັນເດັ່ນມາໜ້ານີ້ເນາະ ໃຫ້ເຮົາມາກົດທາງນີ້ເນາະ ທາງນີ້. ໃຫ້ເຮົາມາກົດທີ່ສາມຈ້ຳຕົວນີ້ນະເນາະ ແລ້ວກໍໃຫ້ເຮົາມາຄລິກໃສ່ເວັບໄຊເດັສທັອບຕົວນີ້ເນາະ. ໃຫ້ເຮົາມາກົດຄຳນີ້ເນາະ ເຂົ້າໃຈແລ້ວເນາະ. ນີ້ເນາະ ອັນນີ້ເຂົາຈະແຈ້ງເນາະ ໃຫ້ເຮົາມາກົດຕົວນີ້ເນາະ ແຈ້ງໃຫ້ຂ້ອຍເມື່ອມີສິດເນາະ ຂ້ອຍມີສິດ. ໃນນີ້ເນາະ ເມື່ອເຮົາຈະມີສິດ ກ່ອນທີ່ເຮົາຈະມີສິດສ້າງລາຍໄດ້ ເຂົາຈະບອກຢູ່ໃນນີ້ເນາະ ເຮົາຕ້ອງມີຜູ້ຕິດຕາມເນາະ ຢ່າງໜ້ອຍເນາະ ເຮົາຕ້ອງມີຜູ້ຕິດຕາມເນາະ ເຮົາຕ້ອງມີຜູ້ຕິດຕາມຢ່າງໜ້ອຍ 1000 ຄົນເນາະ 1000 ຄົນ ແລ້ວກໍຊົ່ວໂມງ ຕ້ອງມີຄົນເບິ່ງວິດີໂອຂອງເຮົາໃຫ້ຄົບ 4000 ຊົ່ວໂມງ ເຮົາຈຶ່ງສາມາດເປີດສ້າງລາຍໄດ້ເນາະ. ໃຫ້ເຮົາກັບມາທີ່ ເມື່ອເຮົາມີຜູ້ຕິດຕາມຄົບ 1000 ຄົນ ແລະ ມີຍອດການດູຄົບ 4000 ຊົ່ວໂມງ ທາງ Google AdSense ຈະມີການສົ່ງຂໍ້ຄວາມມາເນາະ ທາງ Gmail ໃຫ້ເຮົາໃສ່ລະຫັດໄປສະນີເນາະ ໃສ່ທີ່ຢູ່ ແລະກໍເບີໂທລະສັບ. ທາງ Google AdSense ຈະສົ່ງຈົດໝາຍມາໃຫ້ເຮົາເນາະ ແລ້ວກໍເຮົາກໍຢືນຢັນໄປໃຫ້ເຂົາ ແລ້ວກໍເຮົາກໍກຽມຮັບເງິນຜ່ານທາງທະນາຄານໄດ້ເລີຍເນາະ. ກະດານເຂົ້າເນາະ. ນີ້ເນາະ ນີ້ກໍຫາກະເປີດຊ່ອງໃໝ່ເນາະ ເປີດຊ່ອງໃໝ່ກໍຍັງບໍ່ທັນມີວິດີໂອເນາະ. ຖ້າວ່າເຮົາຈະອັບໂຫຼດວິດີໂອກໍກົດມາທີ່ນີ້ເນາະ ແຕ່ວ່າມື້ນີ້ຂ້ອຍກໍຍັງບໍ່ທັນສ້າງວິດີໂອເນາະ. ວິທີການເປີດສ້າງລາຍໄດ້ກໍມີແຕ່ເທົ່ານີ້ເນາະ. ຢູ່ໃນນີ້ເນາະ ຈະບອກກ່ຽວກັບການເຄື່ອນໄຫວຂອງວິດີໂອຂອງເຮົາເນາະ ນີ້ເນາະ. ການວິເຄາະຂໍ້ມູນເນາະ. ຕົວນີ້ມັນຈະເປັນຍອດການເບິ່ງ ຕົວນີ້ຈະເປັນເວລາເບິ່ງເປັນຊົ່ວໂມງເນາະ. ນີ້ຈະເປັນຜູ້ສາມາດໃຊ້ ກໍຖືວ່າແມ່ນຜູ້ຕິດຕາມຂອງເຮົາເນາະ. ຕົວນີ້ເຮົາກໍຫາກະເປີດຊ່ອງໃໝ່ ກໍຍັງບໍ່ທັນມີວິດີໂອອັບໂຫຼດເນາະ. ຖ້າວ່າຜູ້ໃດທີ່ສົນໃຈຢາກຈະເປີດສ້າງລາຍໄດ້ທາງ YouTube ເນາະ ຢາກຈະຫາລາຍໄດ້ເສີມ ຢ່າລືມກົດໄລ້ ກົດແຊ ແລະ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ເຮົາ. ວັນໜ້າເຮົາຈະມາແນະນຳວິທີການອັບໂຫຼດວິດີໂອເນາະ ແລະ ການແກ້ໄຂວິດີໂອໃຫ້ມັນບໍ່ຕິດລິຂະສິດເນາະ ໃຫ້ມັນໄດ້ລາຍໄດ້ເນາະ. ວັນນີ້ເຮົາຈະຂໍຈົບຄລິບແຄ່ນີ້ເນາະ.